ຄວາມຮູ້ສຶກ ພີ່ນ້ອງເອີຍ. ເຂົ້າໄປເຊໂປນ ເຂົ້າໄປຊື້ເຄື່ອງຂອງ ກໍຖືກຕຳຫຼວດຢຸດເບິດ 360,000. ທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີຕອນເຊົ້າໆ. ມື້ນີ້ວັນທີ 24 ເດືອນ 12 2025 ອີກສອງມື້ກໍເປັນມື້ງານແຕ່ງຂອງເຮົາແລ້ວ. ເຊິ່ງດຽວນີ້ບໍ່ຮຽງກໍບໍ່ຄ່ອຍມີເວລາຖ່າຍຄລິບພີ່ນ້ອງເອີຍ, ຖ່າຍແລ້ວກໍບໍ່ມີເວລາຈະຕັດຕໍ່. ວຽກນັ້ນບໍ່ໄດ້ໜັກ ແຕ່ກໍວຽກຫຼາຍຢ່າງ. ເອົານີ້ ຊື້ເຂົ້າຈີ່. ປ່ຽນໃບ. ສະບາຍດີສາວມອນ. ໂດຍ ສະບາຍດີ. ຢ່າຊູມໃກ້ຫຼາຍແມ່ ເຫັນຄວາມງາມຂ້ອຍໄດ໋. ລັກກະເປົາເງິນຂ້ອຍອີກ. ປັບເມືອງສິບເລີຍ. ລັກແຕ່ມື້ວານນີ້ ລັກແຕ່ມື້ວານນີ້ ບໍ່ຍອມບອກອີກ. ຂອບໃຈເດີ ຂອບໃຈທີ່ມາໃຊ້ບໍລິການ. ເອີຍ ມື້ນີ້ເຂົາເອົາຂ້ອຍລົງມາ ຄືມື້ນີ້ທາງບ້ານນັ້ນ ເຂົາບໍ່ເດືອນ ເຂົາບໍ່ຜ່ານ ບໍ່ພາງ ເຂົາບໍ່ເບື່ອຍພຸ້ນແຫຼະ ບອກເຂົາເຈົ້າ ແລ້ວກໍອ້າຍເຂົາບໍ່ບຸນ ບອກເຂົາເຈົ້າເອົາຂ້ອຍມາສົ່ງ. ເຊິ່ງບໍ່ຮຽງກໍບໍ່ໄດ້ມີເວລາຊິກັບເມືອ ເພາະຕອນນີ້ກໍຄືສັ່ງປານິນຢູ່ພີ້ນະ 60 ໂລ ໂລລະ 55,000 ປະມານນີ້ ໄລ່ລວມນະ ກໍ 3 ລ້ານປາຍ 3 ລ້ານປາຍ. ປາທີ່ຈະເຮັດເຂົ້າປຸ້ນລະ ເຂົ້າປຸ້ນ ຫຼືວ່າເຮັດນ້ຳເຂົ້າປຸ້ນ ຫຼືວ່າເຂົາເຈົ້າເອີ້ນວ່າຈັ່ງໃດ ຂະໜົມຈີນ ຂະໜົມຈີນນະ. ໃຜຢາກລອງກິນຂະໜົມຈີນລາວກະມາພີ້ໄດ້ເດີພີ່ນ້ອງ ນ້ຳຢາຂະໜົມຈີນ. ແມ່ນ ແລະ ຫຼັງຈາກທີ່ຊື້ປາແລ້ວ ທາງນີ້ກໍຄົວປາ ແລະ ອ້າຍນ້ອງຫຼາຍໆຄົນກໍໄປເກັບປີກ້ວຍ ປີກ້ວຍ ຫຼືໝາກປີຫັ້ນນະ ເຮົາໄປເຮັດອັນເຫຍື່ອເຂົ້າປຸ້ນ ເຮັດຫຍ້າ ເຮັດ ເອີ້ນວ່າຂີ້ເຫຍື່ອເຂົາບໍ? ເຫຍື່ອ ເຫຍື່ອເຂົ້າປຸ້ນ ບໍ່ແມ່ນຂີ້ເຫຍື່ອ ເຫຍື່ອເຂົ້າປຸ້ນ. ທາງນີ້ກໍຊື້ປານິນ 60 ໂລ ແລ້ວກໍຍັງໄປເອົາປາຢູ່ໜອງສ່ຽວຕ້ອມ ຢູ່ທາງພຸ້ນແຫຼະ ທາງບ້ານສວນ. ທາງບ້ານເຮົາກໍເອົາໝູມາສີ່ໂຕ ໄກ່ແມ່ນເອົາຢູ່ພີ້ ເພາະວ່າທາງພຸ້ນໄກ່ຕິດຜ້າ ໄກ່ຫົກໂຕ ຄວາຍໂຕໜຶ່ງ ແລ້ວກໍເຂົ້າ 50 ໂລ ເຫຼົ້າ 20 ລິດ. 20 ລິດ. ເຮັດຜູ້ໄທຫຼາຍຢ່າງເລີຍເນາະ. ຫຼາຍໆ. ປັງ ຕາຍ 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 ຕາຍ. ນຶກວ່າໄດ້ກິນເຂົ້າເຊົ້າ ຫຼາຍຢ່າງເດ້. ແຕ່ລະມື້ອົດເຂົ້າອົດນ້ຳ ພາກັນຈ່ອຍ ຕຽມງານ ສອງມື້ແລ້ວເບິ່ງຈ່ອຍໜ້າກັນແລ້ວ. ຄົນຂີ້ຮ້າຍ ຂີ້ຮ້າຍຕື່ມ ຂີ້ຮ້າຍຕື່ມ. ເຮັດລິບເລັບພີ່ນ້ອງເອີຍ ຕາຍແລ້ວ ເບິ່ງມືກໍຫ່ຽວອີ່ຫຼີ. ເຖົ້າແລ້ວ ເຖົ້າແລ້ວນີ້ ເພື່ອຊິໄດ້ໂພສ. ຍິ່ງແກ່ຍິ່ງມັນ ຂະດອງ ແລ້ວພັດເຖົ້າ ບັດລາຄາຂຶ້ນ ລາຄາຂຶ້ນນຳຄ່ຳ ນຳມື້ນຳຄ່ຳເນາະ ດຽວນີ້ ເງິນບາດ ເປັນເທົ່າໃດເກາະ? ຮະ? ແມ່ເຖົ້າເອີ້ນເທົ່າໃດ? 70 70 ລ້ານ. ຄຳເດ້? 2 ບາດ. ຄຳ 2 ບາດ. ຕາຍແລ້ວ ຂາຍຫຍັງບັດນີ້? ຂາຍຜົມກໍບໍ່ມີຄົນຊື້ນີ້ ຂາຍໜວດກໍບໍ່ມີຄົນຊື້ບັດນີ້ ຊິໄປຂາຍຫຍັງ? ດິນກໍບໍ່ມີດິນຊິຂາຍນີ້. 70 ລ້ານ ຄຳ 2 ບາດ ກໍບໍ່ແພງປານໃດ. ຕາຍ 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 ຕາຍ. ໂອ້ ເຮັດຜູ້ໄທຫຼາຍຢ່າງໄດ໋. ດຽວ ຖ້າກະຮູ້ມາເອົາຜົວແລ້ວຈຶ່ງໄດ້ຮູ້ວ່າເຮັດຜູ້ໄທຫຼາຍຢ່າງ. ດຽວຖ້າຖ່າຍຄລິບບໍ່ໃຫ້ຊິເລົ່າໃຫ້ຟັງວ່າເຮັດຜູ້ໄທມີຫຍັງແດ່ ອີ່ຫຍັງທີ່ວ່າເປັນຈຸດສຳຄັນຫັ້ນນະ. ມັນກໍຫຼາຍສິ່ງຫຼາຍຢ່າງພີ່ນ້ອງເອີຍ ເວົ້າໄປເລີຍ ເວົ້າມາແລ້ວກໍ ໂອ້ ຍາກ ຊິບໍ່ໄດ້ເມຍບັດນີ້ເລີຍ. ຢ່າແຫຼະ ເອົາເມຍຄົນ ເອົາຜູ້ດຽວນີ້ລະ ເອົາຜູ້ດຽວເລີຍກໍບໍ່ເອົາອີກ ບໍ່ໄຫວ ຫຼາຍສິ່ງຫຼາຍຢ່າງອີ່ຫຼີ. ແຕ່ກໍບໍ່ເອົາອີກຜູ້ໄທ ເອົາຄົນລາວ. ເອົາຄົນລາວ ຄົນລາວກໍໜັກຄືເກົ່າ ຕ້ອງມີຄຳ ຕ້ອງມີນັ້ນນີ້. ຄົນລາວເຂົາບໍ່ຫຼາຍປານໃດຄືຜູ້ໄທເດ້. ຍາກອີ່ຫຼີພີ່ນ້ອງ. ຕອນນີ້ຫາກໍໄດ້ເວລາມາຖ່າຍຕໍ່ພີ່ນ້ອງເອີຍ ພໍດີ 12 ໂມງຕົງ 12 ໂມງຕົງເລີຍ ຫາກໍໄດ້ເວລາມາຖ່າຍຕໍ່ ພໍດີເຂົາເອົາເບຍລົງຮຽບຮ້ອຍ. ເບຍແມ່ນ 120 ແກັດ 120 ລັງ ແລ້ວກໍນ້ຳເປັບຊີ ນ້ຳຫວານ ແມ່ນ 20 ແພັກ 20 ແພັກ ແລ້ວກໍຍັງນ້ຳດື່ມບັດນີ້ ແລ້ວກໍເຂົ້າປຸ້ນ ກຳລັງທະຍອຍເຄື່ອງຂອງນັ້ນ ຄືສ່ວນໜຶ່ງກໍໄປເອົາຂ່າ ເອົາຫົວສີໄຄ ແລ້ວກໍພວກຜັກຂີ້ຫູດ ປີກ້ວຍ ຫຼາຍສິ່ງຫຼາຍຢ່າງພີ່ນ້ອງເອີຍ. ຜູ້ໃດມີໂອກາດກໍມາເດີນີ້ ມາກິນເບຍລາວນີ້ ເບຍລາວ 120 ແກັດ. 127 ຄັນບໍ່ພໍກໍໄປເອົາໃໝ່. ເບຍນີ້ເຮົາຈະໃສ່ເປັນໂຕລະລັງເລີຍ. ປົກກະຕິຊິເອົາແຕ່ນ້ຳເປັບຊີ ແຕ່ວ່າບໍ່ມີ ກໍເລີຍເອົາ ມີແຟນຕານຳ ມີລິນດານຳ. ທາງນັ້ນໂຕະຕັ້ງເຕັນກະມາ ແລະຕອນແລງກໍຍັງຊິມາອີກ. ໂຕະຕັ້ງເຕັນ ຕູ້ ໂຄສົກນັ່ງຫ້ອງ ລວມໆກະເກືອບ 12 ລ້ານ. ອັນເຕັນນະແມ່ນ 10 12 13 ດາງ ແລ້ວກະໂຕະນີ້ແມ່ນ 100 ກວ່າຊຸດ. ງານແມ່ນບ່າວຮຽງກະກຽມຮຽບຮ້ອຍ ແລະປັບພື້ນທີ່ຫຍັງຮຽບຮ້ອຍ ເພາະວ່າບ່າວຮຽງກະລົງມາຢູ່ພີ້ໄດ້ສີ່ຫ້າມື້ ແລ້ວກະແຕ່ກ່ອນໜ້ານີ້ນະ. ຕອນນີ້ທາງພຸ້ນກະແຂກຄົນກະມາຊ່ອຍວຽກຊ່ອຍງານແຕ່ມື້ເຊົ້າ. ເສຍຄວາມຮູ້ສຶກພີ່ນ້ອງເອີຍ ເຂົ້າໄປເຊໂປນ ເຂົ້າໄປຊື້ເຄື່ອງຂອງກໍຖືກຕຳຫຼວດຢຸດເບິດ 360,000. ຢຸດບໍ່ໄດ້ຢຸດຫຍັງ ແຕ່ວ່າບ່າວຮຽງແລ່ນໄວເກີນກຳນົດ ປັບໃໝ 180,000 ແລ້ວກໍວ່າປະກັນໄພ ກັບອັນກວດກາເຕັກນິກ ອີກຢ່າງໜຶ່ງ ອັນໜຶ່ງກະອີ່ຫຍັງ ປະກັນໄພ ກວດກາເຕັກນິກ ເບິດອາຍຸພວກນີ້ນະ ລວມທັງໝົດ 360,000 ຕໍ່ໄດ້ແຕ່ ຕໍ່ໄດ້ 60 ກໍຄືຍັງ 300,000. ອັນນີ້ຄືຄ່າຕອນເຂົ້າເມືອງເຊໂປນ ອັນນີ້ຄືຂາກັບ ເມື່ອກີ້ນີ້ບ່າວຮຽງຖ່າຍນະ ຂາໄປນະບໍ່ໄດ້ຖ່າຍ ເສຍຄວາມຮູ້ສຶກຫຼາຍກວ່າ. ຊິແລ່ນໄວໃນໃສ ລົດທາງໜ້າທາງຫຼັງກໍເຕັມໝົດ ອອກຈາກບ້ານດົງມາພີ້ນັ້ນ ເພາະວ່າບ່າວຮຽງຕັ້ງໃຈມາເອົາປາ ແລ້ວກໍເລີຍມາ ເຂົ້າມາເຊໂປນ ມາຊື້ເຄື່ອງຂອງໜ້ອຍໜຶ່ງ ຖືກຕຳຫຼວດລາວເອົາ. ລົດອີ່ຫຍັງກໍມີຄົບເບິດ ໃບເສຍຄ່າທາງ 300,000 ປາຍຕໍ່ປີ 390,000 ກີບກໍເສຍ ກໍຍັງບໍ່ຫວິດຢູ່ພີ່ນ້ອງເອີຍ. ເອີ ເສຍທາງໄປສະຫວັນ. ເມື່ອຍນຳ ເມື່ອຍນຳອີ່ຫຍັງກັບ ຄັນໄດ້ຈອດແລ້ວເສຍເງິນໂລດ ຄັນຢາກແລ່ນຕຳພັດບໍ່ມີເງິນຄ່າຫົວເຂົາ ເມື່ອຍນຳ ເສຍດາຍເງິນແລ້ວກໍເສຍຄວາມຮູ້ສຶກ. ເຮົາກໍມາກຽມງານກຽມຫຍັງ ບໍ່ແມ່ນເຮົາມາຫາເງິນຫາຄຳ. ຍອມເລີຍ ຍອມເລີຍ ບໍ່ກ້າຊິໄປທາງໃດແລ້ວນີ້ ອີ່ຫຍັງກໍຖືກຄຸມເຂົາເບິດ. ຢາກຖາມຢູ່ ເມື່ອກີ້ນີ້ ຢາກຖາມ ຢາກສໍ້ຢູ່ວ່າ ຢູ່ໃສຫຼັກຖານເວົ້າວ່າຂ້ອຍແລ່ນເກີນກຳນົດ? ຂ້ອຍແລ່ນນີ້ປົກກະຕິນີ້ກໍ 50-60 ນີ້ຂ້ອຍແລ່ນ ທາງມັນກໍບໍ່ໄດ້ງາມ ແລ້ວກໍລົດມັນຕິດຫຼາຍຊ່ວງນີ້ ຊ່ວງໃກ້ຮອດປີໃໝ່. ລົດໃຫຍ່ ແລ່ນບໍ່ໄດ້ຮອດ 100 ແລ່ນສູງສຸດກໍປະມານ 70-80 ຍັງວ່າແລ່ນເກີນກຳນົດ ຈັກເກີນຫາແບຢູ່ໃສ. ແຕ່ກໍຢ່າແຫຼະພີ່ນ້ອງເອີຍ ຖືວ່າເຂົາເຮັດບຸນເນາະ ໃຫ້ເຈົ້າເພິ່ນຫາເງິນໃສ່ນ້ຳມັນລົດຊະ. ຕອນນີ້ຄືກັບໄປເອົາປາຢູ່ເຮືອນສ່ຽວຕ້ອມ ເມື່ອກີ້ນີ້ກໍບໍ່ໄດ້ຖ່າຍ ເພາະວ່າຟ້າວຊິເຂົ້າເຊໂປນ. ຢ້ານເດ້ ແຊງທາງ ແຊງໃນຂົວນັ້ນອີກ. ລົດຈັກ ລົດທາງຫຼັງກໍແຊງເນາະ ຢາກແຊງກໍແຊງ ເສຍເງິນໃຫ້ຕຳຫຼວດຫຼາຍຢ່າງ. ເອົາເລີຍ ໂທພັດເມຍພັດອ່ານ ບໍ່ເຊື່ອໂທ. ໂທຫາຈ້ອຍເບິ່ງ ບໍ່ໄດ້ຢູ່ເຮືອນ ໂທຫາບໍ່ໄດ້ກໍໄດ້. ເອົາ ລົດຍັງຢາກແຊງອີກ ໄປ ແຊງໄປ ດົມກົ້ນກັນໄປ. ຕອນນີ້ມາຮອດເຮືອນສ່ຽວແລ້ວ ຮອດທາງແວ່ເຂົ້າເຮືອນສ່ຽວ. ອາໂລ ຈ້ອຍຢູ່ເຮືອນບໍ່? ອັນນັ້ນເຂົາຊິມາສົ່ງໂຕະເຕັນເດີ ເບິ່ງນັບໃຫ້ມັນຄົບແດ່ເດີ ເພາະວ່າຄືມື້ງານຊິໂຕແຫຼະ. ເດ້ ບໍ່ເດືອນບໍ່ພາງມາຮອດ ໄດ້ເອົາປາໄດ້ຢູ່ບໍ່? ເອີຍ ຕາຍລະ ຢູ່ກັບນ້ຳຕະຫຼອດ ຫາປາບໍ່ເປັນ. ມັນຊ່ວຍ ຊ່ວຍຍ້ອນຫຍັງ? ບໍ່ຈັກ. ສະບາຍດີບໍ່ພາງ? ສະບາຍດີ. ໂອ້ ຄົນມາແຕ່ວຽງຫຼໍ່ເດ້ບັດນີ້ ມາຕູດ ມາຕູດປາ ມາຕູດປາ. ສະບາຍດີບໍ່ເດືອນ? ສະບາຍດີ ສະບາຍດີ. ກໍຢູ່ພຸ້ນນະ ເຫັນພວກຂໍທານຢູ່ພຸ້ນຫຼາຍອີ່ຫຼີ ເປັນ 10 ປາຍຄົນ. ຜູ້ໃດຊິລົງໜອງ? ໃຜວ່າຊິລົງໜອງ? ຂ້ອຍບໍ່ລົງນະໜອງຂ້ອຍນະ. ບໍ່ມີປີກ. ນີ້ ນີ້ ບໍ່ມີປີກ ບໍ່ມີຈັກໂຕເລີຍ. ເອົາໝອງ ເດ້ ປາໃນຫັ້ນ ໃນທາງນ້ຳກ້ອນຢູ່ລຸ່ມ. ເດ້ ທີມງານເອົາປາໄດ້ຫຼາຍບໍ່ອ້າຍ? ເບິ່ງອ້າຍເດີ ຜູ້ມາເອົາປານະ. ໂອ້ຍ ນັ່ງອັນນັ້ນ ຢືນຢູ່ເທິງ ຢູ່ບົກຢູ່ ຢູ່ໂຄກ ກໍບໍ່ໄດ້ລົງນ້ຳ. ໄປ ບໍ່ພັງ ລົງໄປເອົານ້ຳ ລົງນ້ຳໄປເອົາປາໄປ. ລົງປາໄປເອົານ້ຳ. ລົງປາໄປເອົານ້ຳບໍ່? ໄປເອົາ. ຕາຍແລ້ວ ຊ່ຳນີ້ແຫຼະ. ປານີ້ ປາກິນແຫຼບ. ປາກິນແຫຼບ ປາບູ. ອັນນີ້ເນາະ. ປາກໍບໍ່ຫຼາຍ. ພໍດີປີກຢູ່. ໄວ້ ພັງລົງໄໝ? ໂດດເລີຍ ໂດດ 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 ໂດດແລ້ວຊົງພື້ນດຽວ. ດາວຍັງບໍ່ມາບໍ່? ດາວ ໂອ້ຍ ຜູ້ຢູ່ບ້ານຫ້ວຍສານ ເຈົ້າຂອງນ້ອງອັນລົງແມ້. ຢ່າໃຫ້ອັນຖີບລົງໄດ້ນີ້. ຜູ້ເປັດກໍມີ ຫ່ານກໍມີ ລົງແມ້. ລົງຈັບເປັດພັງ. ຜູ້ປາເຫັນບໍ່? ຜູ້ປາ ຜູ້ປາຫັ້ນຫຼາຍເດ້ ເຂົາເອົາບໍ່ເປັນພວກນີ້ນະ. ເຈົ້າບ່າວບໍ່ລົງ. ເຈົ້າບ່າວ ເຈົ້າບ່າວບໍ່ລົງ. ໂອ້ຍ ໄປເຮັດລໍມາບັກແພງ. ເກັບກ່ອນ ດຽວນີ້ເກັບໄວ້ກ່ອນ ເກັບຄວາມຫຼໍ່ໄວ້ກ່ອນ. ຂ້ອຍກໍວ່າຊິທ້ອງຢູ່ມື້ເຊົ້ານີ້ ເຈົ້າມາ ໜ້າເຮັດໃສໆ. ເອົາ ກໍຫຼໍ່ເປັນພິເສດ. ຕອນນີ້ກໍຄືຢູ່ບ້ານດົງກະ ອັນ ທາງພີ່ນ້ອງສາວມ່ອນກໍກຳລັງຊ່ອຍວຽກຊ່ອຍງານຢູ່ ແລ້ວກະເຄື່ອງຂອງແຕ່ບ້ານກະເອົາລົງມາລຽບຮ້ອຍແລ້ວ ຄືເປັນຮີດເປັນຄອງຫັ້ນນະ ຄືໝູສີ່ໂຕ ໄກ່ຫົກໂຕ. ໂອ້ ໄດ້ເຫັນແລ້ວ ກຳລັງໄປຫາເກັບເຄື່ອງ ໄກ່ຫົກໂຕ ແລ້ວກະຄວາຍໂຕໜຶ່ງ ເຂົ້າ 20 ໂລ ເຫຼົ້າ 20 ລິດ ບໍ່ແມ່ນ ເຂົ້າ 50 ໂລ ເຂົ້າ 20 ລິດ ບໍ່ແມ່ນ ເຂົ້າ 50 ໂລ ເຫຼົ້າ 20 ລິດ ເວົ້າຜິດ. ມາຈັກມື້ແລ້ວ ມາແຕ່ວຽງ? ສອງມື້. ຫຼໍ່ເນາະ ໄປຢູ່ພຸ້ນເນາະ. ດຳຄືເກົ່າ. ດຳຄືເກົ່າ. ແມ່ນ. ໄດ້ເທົ່າໃດ? ໄດ້ກະ 4 ລ້ານ. 4 ລ້ານ. ໂອ້ ກະຖືວ່າໄດ້ຢູ່ເນາະ. ແຕ່ກະລົງລົດນະ ຂີ່ລົດສາມເທື່ອຈ້າງ. ຂີ່ລົດຮອດເຊໂນກະ 200,000 ແລ້ວກະຈ້າງອີກ ຮອດເມືອງນະ ຮອດເຊໂປນກະ 150,000 ແລ້ວກະຈ້າງອີກ ຮອດບ້ານດົງ. ໂອ້ ຄືຊິຮອດເຮືອນ ຈ້າງຫຼາຍ. ຫາລົດຊີແດນກະຍັງບໍ່ອອກ. ໄປ ຕາເມື່ອຍເນາະ. ແລ້ວດອງອ້າຍກໍຊິໄປຕໍ່ບັດນີ້? ເບິ່ງກ່ອນ. ເບິ່ງກ່ອນບໍ່? ໂດຍ. ເອົານີ້ບໍ່? ບໍ່ແມ່ນໝ່ອງເຮົານີ້. ໝ່ອງໃຜ? ໝ່ອງເຂົາໄປ. ນີ້ແຫຼະພີ່ນ້ອງ ຢູ່ບ້ານເຮົາຫາເງິນມັນກໍຍາກ. ເດືອນໜຶ່ງກະ 3 ລ້ານ 4 ລ້ານ ປະມານນີ້ຕໍ່ເດືອນ ແລະ ບວກຄ່າໃຊ້ຈ່າຍຄ່າຄອງຊີບນັ້ນກະແພງ ກະຄືຮູ້ຫັ້ນແຫຼະພີ່ນ້ອງເອີຍ. ນີ້ກະຄືໄດ້ປາໜ້ອຍໜຶ່ງ ບໍ່ຮອດ 10 ໂລຊ້ຳ ມີແຕ່ຊື້ເພີ່ມມື້ອື່ນເຊົ້າ. ສ່ວນປາໂຕນີ້ແມ່ນເຮົາເອົາໄວ້ຕ້ອນຮັບແຂກຄົນ ຄືມາກາງເຕັນກາງຫຍັງມື້ອື່ນເຊົ້າພຸ້ນແຫຼະ. ຮອດ ສອດພຸ້ນສອດພີ້ແລ້ວ ບັດນີ້ສອດເຮືອນແລ້ວບັດນີ້. ອັນນີ້ຄືຄວາຍກຽມດອງນີ້ແຫຼະ. ຄວາຍກະໂຕບັກໃຫຍ່ຢູ່ເດ້ ບໍ່ຮຽງຊື້ມາຕອນນັ້ນແມ່ນ 6 ລ້ານ 6 ລ້ານບໍ່ ຫຼື 8 ລ້ານ ຈື່ບໍ່ໄດ້. ຊື້ມາແຕ່ຕອນຍັງຮຽນມະຫາໄລພຸ້ນແຫຼະ ຊື້ໄວ້. ໄດ້ລູກໂຕໜຶ່ງ ລູກໂຕເທິກກະຕາຍຊ້ຳ. ຄວາຍຍັງເຫຼືອໂຕໜຶ່ງຢູ່ເຮືອນ. ອັນນີ້ຄືຄວາຍງານດອງ. ແມ່ກະເສຍດາຍພີ່ນ້ອງເອີຍ ແຕ່ວ່າເຮັດແນວໃດ ເຮົາກະບໍ່ມີເງິນຊື້. ຄັນຊື້ໃໝ່ກະປະມານ 16 ລ້ານ 17 ລ້ານນັ້ນແຫຼະ. ກະເລີຍເອົາຄວາຍໂຕເອງມານີ້ ຍັງເຫຼືອຄວາຍໂຕໜຶ່ງຢູ່ເຮືອນ. ເອົາລົງມາມື້ນີ້ມີເຂົ້າ 50 ໂລ ເຫຼົ້າ 20 ລິດ ຄວາຍໂຕໜຶ່ງ ໝູສີ່ໂຕ ສ່ວນໄກ່ແມ່ນເອົາທາງເຮືອນຂອງສາວມອນ. ເບິ່ງຜັກງາມໆ ຜັກ ຜັກກາດ ຜັກກາດກິນກັບລາບ ຫວ່ານໃສ່ເລີຍ. ມື້ອື່ນນີ້ລົກເບິດເລີຍ ມື້ອື່ນນີ້ລົກເອົາເບິດເລີຍ. ງາມນີ້ໃດ ບໍ່ໄດ້ໃສ່ຝຸ່ນໃສ່ຫຍັງໃດ ມັນເປັນໜອງ. ບໍ່ແມ່ນຝຸ່ນ ນ້ຳຖ້ວມຫຼາຍເທື່ອເດ້ ນ້ຳຖ້ວມມັນສະສົມ ນ້ຳຫາກະບົກ. ຫວ່າງກ່ອນນີ້ນ້ຳຖ້ວມຫວ່ານສອງເທື່ອແລ້ວ. ມື້ອື່ນຊິລົງມາຈັກໂມງມື້ອື່ນ? ມື້ອື່ນກະຄັນວຽກແຕ່ເຊົ້າກະຊິລົງມາແຕ່ເຊົ້າ. ລົງມາແຕ່ເຊົ້າບໍ່? ລົງມາແຕ່ເຊົ້າກະໄດ້. ຄັນຊິລົງມາຕອນ ວ່າງຕອນໃດລົງມາຕອນນັ້ນ. ລົງມາແຕ່ເຊົ້າກະໄດ້ຄືກັນ ແຕ່ວ່າຂ້ອຍນະມື້ອື່ນນັ້ນ ຕອນເຊົ້າໆ ອີ່ຫຼີ ມີແຕ່ເຂົ້າເຊໂປນ ເຂົ້າໄປຊື້ເຄື່ອງຂອງ ແລະ ຕອນສວຍໆ ແລ້ວໄປຮັບພໍ່ແມ່ໃຫ້ມາຂໍຫັ້ນ. ມີແຕ່ລົງມາແລ້ວກະເຮັດວຽກຢູ່ນີ້ເລີຍ ກິນເຂົ້າກິນນ້ຳນຳເຂົານີ້ເລີຍ. ໂຕະຫຼາຍຢູ່? ໂຕະນີ້ 95 ໂຕະ ຕັ່ງນີ້ 570 ເຕັນຈັກ ເຕັນແມ່ນ 13 ດາງ. 4 ຄູນ 6 ບໍ່? ຈັ່ງວ່າບໍ່ໄດ້ ບໍ່ຮູ້ວ່າເທົ່າໃດ. ຜັກນີ້ຂຶ້ນໄວເດ້ ເບິ່ງມື້ອື່ນກະງາມໆ ມັນຂຶ້ນແຕ່ລະມື້ນີ້. ຫວ່ານສອງເທື່ອ ເທື່ອນີ້ມັນຫຼາຍໂພດ ສອງສາມເທື່ອບໍ່ໄດ້ຫວ່ານ. ຫວ່ານທຳອິດກະນ້ຳຖ້ວມຈົນເບິດ ຫວ່າງນ້ຳຖ້ວມເຂົ້າຫັ້ນ. ອັນນັ້ນຜັກ ອັນນັ້ນຜັກໂຕເຮົາໄປມັກໄປໄລ່ນ້ຳເອົາປານະ ຜັກແພວນ້ຳອັນນີ້ນະ ຜັກແພວນ້ຳ. ຈະນັ້ນເຂົາກິນທັງຜັກແພວນ້ຳແລ້ວນີ້ ເບິ່ງໂລດນີ້ ລົກໃສ່ນຳກັນ ເຂົາວ່າຜັກແພວ ອັນ ໃສ່ກັບລາບແລ້ວນີ້ ໃສ່ກັບແຈ່ວ. ຜັກງາມອີ່ຫຼີ. ປາກະໄດ້ບໍ່ຫຼາຍຊ້ຳ. ບໍ່ໝານແຫຼະ ຂ້ອຍບໍ່ໝານ ບໍ່ໝານ. ເຈົ້າຫັ້ນແຫຼະລົງບໍ່ໄດ້ ຂ້ອຍລົງໄດ້ຫຼາຍ. ຕຶກແຮ່ບໍ່ເປັນ. ເສຍດາຍຢູ່ພີ່ນ້ອງເອີຍ ແຕ່ວ່າເຮັດແນວໃດ ຮີດທັງພີ້ຕ້ອງມີຄວາຍ ຫ້າມແຕ່ງເມືອ ບໍ່ມີຄວາຍກະບໍ່ແລ້ວ ຮີດບໍ່ໄດ້. ທາງນີ້ກະເກືອ ແປ້ງນົວ ຂ່າ ຂີງ ທຸກຢ່າງ ໝາກເຜັດ ເຂົ້າຄົວ ແລະ ອັນນີ້ກະແພັກ ຫ້າແພັກ. ອັນນີ້ມີບ່ວງຫົກການ ຖູຫົກຄູ່ ແລະກະຈານຫົກໜ່ວຍ ແພັກໄວ້ຮຽບຮ້ອຍ. ອັນນີ້ກະທິດຊູພ້ອມກັບໄມ້ຈິ້ມແຂ້ວ. ອັນນີ້ກະເປັນຈານເຂົ້າປຸ້ນ ແລະກະໂຟມໃສ່ເຂົ້າ. ຖືວ່າເຮົາກະກຽມໄວ້ແລ້ວ ເປັນເດືອນສອງເດືອນແລ້ວນີ້ນະ ກຽມທຸກຢ່າງ. ຕອນນີ້ໂຕະຕັ່ງເຕັນກະມາສົ່ງອີກນີ້ນະ ມາສົ່ງລັອດທີສາມແລ້ວ ແລະ ທາງໃນນີ້ກະກຳລັງຈັດຜ້າສາກ. ບໍ່ຮູ້ວ່າໜ້າຕາເປັນແນວໃດ ເຮົາຫາກະມາແຕ່ເຊໂປນ. ສະບາຍດີ. ສະບາຍດີ. ໄວອີ່ຫຼີເນາະ. ໂອ້ ງາມອີ່ຫຼີ. ເຈົ້າບ່າວບໍ່ແມ່ນບໍ່ ເຈົ້າບ່າວ? ບໍ່ແມ່ນ. ບໍ່ແມ່ນບໍ່? ເອີ ອ້າຍບໍ່? ນ້ອງຊາຍຂອງເຈົ້າບ່າວ. ເອີ ນ້ອງຊາຍເຈົ້າບ່າວ. ແມ່ນ. ເອີ ງາມອີ່ຫຼີ ຄືກັນ. ຄືກັນໃຊ່ບໍ່? ຢາກຄືຢູ່ເດ້. ສາຍສະໝອນ ວັນທີ 26 ເດືອນ 12 2025 ພິທີສູ່ຂໍ ມີພິທີສູ່ຂໍ ແລ້ວກະຕ້ອງມີພິທີສູ່ຂວັນອີກບັດນີ້. ໂດຍ. ໂອ້ ເປັນຕາຢ້ານຮັກເດ້ ພິທີສູ່ຂໍ ຢູ່ເຊໂປນບໍ່ເອີຍ? ແມ່ນ ຮ້ານຢູ່ເຊໂປນ. ໂອ້ ມາຈັດໄວ້ ເພາະວ່າເພິ່ນຈະເອົາພິທີສູ່ຂໍເຮົາກ່ອນເດ້ ປະມານຕອນທ່ຽງແລ້ວເພິ່ນຈະຂໍ. ໂດຍ. ເພິ່ນຈະເວົ້າຮີດນະ ເວົ້າຫຍັງ ຊິເວົ້າຮີດ. ໂດຍ. ໄປໄກສຸດຮອດເມືອງໃດ? ເມືອງນອງກະເຄີຍຂຶ້ນໄປບໍ່? ເມືອງນອງ ບ້ານຫຍັງເກາະ ລະເບົາໂຄກບໍ່ ລະເບົານ້ຳ. ໂອ້ ລະເບົາໂຄກ ດອງນາງສຸກນະບໍ່? ວ່າຊື່ຜົວລາວຫຍັງເກາະ ຈັນເພັງບໍ? ແມ່ນໆໆໆ ຍອງ ໂດຍໆ ຊື່ຍອງ. ແມ່ນໆ ດອງຜູ້ນັ້ນແຫຼະໄປຈັດໃກ້ສຸດແລ້ວ. ໃກ້ສຸດເນາະ. ທາງໜ້າກະແມ່ນວິລະ. ໂດຍ. ແລ້ວໄປພຸ້ນທາງ ຂຶ້ນທາງອັນນັ້ນໄປວິລະ ເຄີຍໄປ. ຊ່ວງນີ້ກໍມີງານຫຼາຍແລ້ວຫວາ? ຫຼາຍ ເປັນຊ້ອນໆກັນຢູ່ນີ້ນະ. ໂດຍໆ. ມື້ເຊົ້ານີ້ກໍຈັດຢູ່ຫ້ວຍຊາຍ ຢູ່ເຊໂປນ ພໍໄດ້ຢາກສ້າງຄອບສ້າງຄົວ ເອີ້ນຫາເອື້ອຍເພິ່ນໄດ້ເດີ. ຢູ່ຕະຫຼາດເຊໂປນໂລດ. ຢູ່ຕະຫຼາດເຊໂປນເລີຍ. ຈອງກ່ອນຈັກມື້ຈັ່ງໄດ້? ຄືລາວນີ້ເປັນເດືອນ. ໂອ້ ເປັນເດືອນພຸ້ນເນາະ. ໂດຍ. ສ່ວນຫຼາຍຈະເປັນເດືອນ ມາຈອງໄວ້ ຈອງໄວ້. ໂດຍ ໂດຍ ໂດຍ. ມາແຕ່ສອງຄົນນີ້ບໍ່? ໂດຍ. ຂັບລົດເອງ? ແມ່ນ. ປໍ ສຸດຍອດອີ່ຫຼີ. ໄປເອງໝົດ. ປໍ ເກັ່ງອີ່ຫຼີ. ປົກກະຕິຊິມີຜູ້ຊາຍມາຊ່ອຍນຳຫັ້ນນະ? ມີຢູ່ ຫາກແຍກກັນ ແບບວ່າລາວໄປບ່ອນໜຶ່ງອີກ. ສະແດງວ່າສອງງານຕຳກັນ. ແມ່ນ. ໂອ້ ບາງເທື່ອກໍສີ່ຫ້າງານບັດນີ້. ໂດຍ ໂດຍ. ໄປສີ່ຫ້າງານກໍຮັບບໍ່ບາດດຽວ? ຮັບ. ໂອ້ ໄວເນາະ. ແມ່ນ ເພາະວ່າເຮົາມີອັນນີ້ໄວ້ຫຼາຍໆເດ້ ແລ້ວກໍດອກໄມ້ໄວ້ຫຼາຍໆແຫຼະ. ໂດຍ. ຄືດອງນີ້ວັນທີ 26 ເນາະ ດອງລາວນີ້. ໂດຍ. ເຮົາກໍມາຈັດໄວ້ຕັ້ງແຕ່ວັນທີ 24 ຂຶ້ນ. ໂດຍ. 24 25 ຈັດງານລາວ. ໂດຍ. ສ່ວນອັນພິທີສູ່ຂວັນກັບພິທີສູ່ຂໍນີ້ ປ່ຽນຕອນຂໍແລ້ວບໍ່? ແມ່ນ ຂໍແລ້ວປຸບ ໂອ້ ຕື່ນເຊົ້າມາກໍປ່ຽນໃຫ້ລາວ. ໂດຍ ໂດຍ. ຖ້າເບິ່ງພີ່ນ້ອງເອີຍ ບັດແລ້ວແລ້ວໜ້າຕາມັນຊິອອກມາແບບໃດ ປະມານໃດ? ຄິດວ່າມັນຕ້ອງງາມຫັ້ນແຫຼະ. ກຳລັງ ອັນເອື້ອຍເຮັດງານຕົວນີ້ ວຽກຕົວນີ້ນັ້ນໄດ້ຈັກປີແລ້ວ? 14. ອໍ 14 ປີແລ້ວ ຕັ້ງແຕ່ເລີ່ມຂອງເມືອງເຊໂປນແລ້ວແມ່ນຮ້ານ ຮ້ານແລກ. ແມ່ນ ຮ້ານແລກຂອງເມືອງ. ເຂົາລົງເຈົ້າສາວ ເຈົ້າສາວງາມ. ນີ້ເຈົ້າສາວງາມ ເຈົ້າສາວງາມ ເພິ່ນກໍຈະລົງ. ເຂົາຖາມຫາເຈົ້າບ່າວຢູ່ໃສນີ້ ເຈົ້າບ່າວ? ເຈົ້າສາວ ເຈົ້າບ່າວ ເຈົ້າບ່າວຍັງບໍ່ມາ ເຫັນແຕ່ນ້ອງຊາຍລາວ ເຫັນແຕ່ນ້ອງຊາຍລາວ. ມາຈັບດອກໄມ້ໃຫ້ແມ່ໜ່ອຍ. ເຮົາໄປກ່ອນ. ເອົາ ອາຍອີກ ອາຍກ້ອງ ຊິອາຍຫຍັງເນາະ. ຢ່າແລ້ວ ເພິ່ນອາຍກ້ອງແລ້ວ ໜີແລ້ວບັດນີ້ ຜູ້ສາວອາຍກ້ອງແລ້ວບັດນີ້. ຜູ້ສາວອາຍກ້ອງ. ເອົາ ບໍ່ບອກແຕ່ດົນເນາະ ເຂົາບໍ່ບອກແຕ່ດົນ. ຢ່າເຮັດເດີ ມັນເມົາເລີຍ. ເຈົ້າກໍບໍ່ເບິ່ງ ໄດ້ເຂົ້າກ້ອງເລີຍ ຖ່າຍເອົາແນ່ ຖ່າຍເອົາແນ່ນະ. ຕອນນີ້ຫາກໍໄດ້ເຄິ່ງໜຶ່ງ ອອກປະມານນີ້ ຮຽງ ຊາຍສາວມອນ ເປັນຊື່ສາວມອນຕົວເຕັມ ແຕ່ມອນນີ້ບໍ່ມີຕົວອີ ປົກກະຕິມັນຈະມີຕົວອີ ບໍ່ເຕັມນາມ ມອນບໍ່ມີຕົວອີ ແມ່ນຈະສະກົດຜິດບໍ່? ວັນທີ 26 ເດືອນ 12 2025 ພິທີສູ່ຂໍ. ອັນນີ້ເປັນພາສາລາວ. ຟັງຊື່ເຈົ້າກັບຊື່ຂ້ອຍ ຄັນວ່າຟັງຊື່ເຈົ້າເປັນພາສາອັງກິດຫຼາຍກວ່າ ງາມ ເຂົາຕັ້ງວ່າຕະເລີມາ. ຄິດວ່າມັກຕົວຂ້ອຍບໍ່ແມ່ນບໍ່? ບໍ່ ຂ້ອຍບໍ່ໄດ້ມັກເຈົ້າ. ມັກຕົວພາສາອັງກິດນະ. ແທ້. ອັນນີ້ນະເນາະ ຕົວນີ້ຊິຕິດຢູ່ພາສາດຢູ່ນອກ ບ່ອນຮັບບັດ. ສາກນອກ ອັນນີ້ສາກໃນ ແຕ່ເປັນພາສາອັງກິດ. ແຕ່ວ່າຍັງບໍ່ມີອັນນີ້ ຢູ່ສາກນອກນະ ກໍຕ້ອງເຊີວັນທີຄືກັນ. ເຈົ້າສະກົດຜິດແລ້ວ ບໍ່ມີຕົວອີນະ. ມອນ ມອນ. ຂ້ອຍຄືລາວບໍ່? ເຈົ້າໄດ້ຂຽນສົ່ງໃຫ້ລາວ ຫຼືຂ້ອຍນີ້ ຂ້ອຍສົ່ງໃຫ້ເຈົ້າ. ຂ້ອຍບໍ່ໄດ້ຂຽນ ເພາະຂ້ອຍຂຽນຊື່ເຈົ້າບໍ່ເປັນ. ບໍ່ ຂອງເຈົ້ານັ້ນຜິດ ມັນຂອງຂ້ອຍຜິດ. ນັ້ນແຫຼະ ເພາະວ່າສົ່ງພ້ອມກັນຫັ້ນນະ ຂ້ອຍບໍ່ຈື່ວ່າເປັນຂ້ອຍສົ່ງບໍ່ ຫຼືເຈົ້າສົ່ງ. ຢ່ານະ. ຫາກໍແລ້ວເຄິ່ງໜຶ່ງນີ້ເນາະ. ໂອ້ ຍັງບໍ່ແຫ້ງ ຍັງທະຕີມັນນີ້. ນັ້ນແຫຼະ ບອກລາວໃຫ້ທັນ 12 ໂມງມື້ອື່ນ. ເພາະວ່າ 10 11 ໂມງນີ້ກໍຄົນເຕັມແລ້ວນີ້ ຢ້ານລາວບໍ່ມີເວລາເຮັດແລ້ວ. ລາວມາຊ່ວງເຊົ້າລະມື້ອື່ນ. ກໍບອກແລ້ວເດ້ວ່າໃຫ້ທັນ. ເອົາເລີຍ ເຮັດຫຍັງອັນນີ້? ເຮົາຄ່ອຍເບິ່ງອັນນັ້ນ ຈະວ່ານັ້ນເປັນຫຼັກຂອງເຈົ້າແຮະ. ທ່ານຜູ້ຊົມຄ່ະ. ເອົາວະ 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 ເອົາວະ. ຕາຍແລ້ວ ບໍ່ໄດ້ຈັກເທື່ອເລີຍ. ຊ້ອມເຕັ້ນ ຊ້ອມເຕັ້ນ. ຈາກມືກ້ອງ 350,000 ເນາະ ມາຖ່າຍຮູບໃຫ້ນີ້ ຖ່າຍອັດຄລິບໃຫ້ນີ້. ຊົ່ວໂມງໜຶ່ງ 350,000. ແລ້ວວຽກແລ້ວງານແລ້ວພີ່ນ້ອງ ຕອນນີ້ກໍກະກຽມຊິນອນ. ໂອ້ ບໍ່ຮຽງກໍເມື່ອຍຫຼາຍມື້ແລ້ວພີ່ນ້ອງເອີຍ. ກຽມງານດອງນີ້ກໍຫຼາຍເດືອນແລ້ວ ຕັ້ງແຕ່ຮູ້ຈັກກັນ ຮູ້ຈັກກັນວັນທີ 2 ເດືອນ 5 2025 ນີ້ ແລ້ວກະເດືອນ 6 ກະເລີ່ມທາບທາມເຂົ້າດອກເຂົ້າດອງ ຮີດຄອງນັ້ນນີ້ຫຼາຍຢ່າງ. ມັນກະຍາກສຳລັບຮີດຜູ້ໄທນີ້ ເຮົາຜູ້ບໍ່ເຄີຍຮູ້ ບໍ່ເຄີຍຮູ້ຈັກນີ້. ບໍ່ຮຽງກະຖາມ ເບື້ອງຕົ້ນກະຖາມແລ້ວ ແຕ່ຕອນບໍ່ຮຽງມາທາບທາມຜູ້ດຽວນະ ຕອນລົງມາໄຖນາຮຸດ ໄຖຮຸດໄຖນາຕອນນັ້ນ ບໍ່ຮຽງກະທາບທາມພໍຮູ້ຄ່າວໆ ແລະ ບັດມາຮູ້ອີກເທື່ອທີສອງນີ້ກະຍາກຫຼາຍຢ່າງ. ເບິ່ງ ບໍ່ຮຽງຊິມາເລົ່າເບິ່ງ ເລື່ອງຮີດເລື່ອງຄອງຜູ້ໄທນີ້. ອັນເຖົ້າແກ່ນີ້ແມ່ນ 1 ລ້ານກີບ ຕານະແມ່ນ 100,000 ກີບ ລວມເປັນ 1,100,000 ແລ້ວບັດນີ້ພໍ່ບ້ານ 1 ລ້ານກີບ ຕາແມ່ນ 100,000 ກີບ ເປັນ 1,100,000 2,200,000 ແລ້ວ. ບັດນີ້ໂນ ໂນນີ້ເຮົາບໍ່ຮູ້ວ່າເພິ່ນຊິເອີ້ນເທົ່າໃດນີ້ ແຕ່ເຮົາຈົດໃສ່ໃນນີ້ປະມານ 1,000,000 ກໍຄືໂນນີ້ເປັນພີ່ນ້ອງ ເປັນຍາດພີ່ນ້ອງທາງແມ່ເຖົ້າ ລ້ານກີບ ເປັນ 3,200,000 ແລ້ວ. ບັດນີ້ຄັນຄໍສອງຄັນນີ້ ຄັນລະ 500,000 ກໍຕົກຢູ່ 1,000,000. ຄັນຄໍຢູ່ພີ້ຕ່າງຫາກ ແລ້ວກໍແຕ່ງເມືອ ກໍມີຄັນຄໍອີກ ແບບຄັນຄໍແຕ່ງ ແລະ ຄັນຄໍແຕ່ງເມືອ ແບບປະມານນີ້ນະ 1,000,000 ເປັນ 4,200,000 ແລ້ວ. ບັດນີ້ກໍຍັງຂອງຝາກນີ້ 500,000 ໄຂ່ປາກຜີ 500,000 ໄຂ່ປາກຄົນ 500,000 ຕົກຢູ່ 5,700,000 ແລ້ວ. ແລ້ວກໍຍັງອີກຕ່າງໆນະ ຈັກຫຍັງແດ່ ເຮົາກໍບໍ່ຈົດບໍ່ທັນນີ້. ແລ້ວກໍມີໝູຄໍນີ້ ບໍ່ໃຫ້ຫຼຸດ 15 ໂລ ແຕ່ບໍ່ຮຽງຊື້ນະ ໝູນະເກືອບ 30 ໂລ ເພາະວ່າໝູນັ້ນຊື້ 1,500,000 ກີບ ໝູລວມສີ່ໂຕ ແລະ ອັນຄວາຍໂຕໜຶ່ງ ກໍຄືໂຕເຮົາຖ່າຍຫັ້ນແຫຼະ ຄວາຍໂຕໜຶ່ງ ຄັນແມ່ນຊື້ກໍປະມານ 16-17 ລ້ານ ແຕ່ວ່າຄວາຍເຮົາເອງ. ແລ້ວກະໄກ່ແມ່ນຫົກໂຕ ໄກ່ແມ່ນເອົາທາງນີ້ ເພາະທາງນັ້ນຕາຍພາກເບິດແລ້ວ. ບັດນີ້ເງິນຄ່າດອງຂອງສາວມອນນີ້ແມ່ນ 70 ລ້ານ ຄຳ 2 ບາດ ຫຼືວ່າທອງ 2 ບາດ ແລະ ແມ່ເຖົ້າໃຫ້ປົງນະແມ່ນເງິນ 50 ລ້ານ 50 ລ້ານນີ້ກໍເກືອບເທົ່າໃດວະ ເກືອບເປັນແສນເດ້ 100,000 ມັນກໍຕົກຢູ່ 69 ລ້ານ ອັນນີ້ແມ່ນບໍ່ຮອດແສນເນາະ ເພາະວ່າ 50 ລ້ານ 50 ລ້ານ ຄຳບາດໜຶ່ງ ກໍຄືເງິນ 50 ລ້ານ ຄຳບາດໜຶ່ງນີ້ຕ້ອງປົງໃນມື້ອື່ນນີ້ ມື້ຄໍ. ຄ້າງແມ່ນເງິນ 20 ລ້ານກັບຄຳບາດໜຶ່ງ ຄ້າງໄວ້ ກໍລະນີທີ່ບໍ່ຮຽງປະສາວມອນນີ້ແມ່ນຕ້ອງເສຍຈຳນວນນີ້. ບັດແລ ອັນມີຜ້າຫົ່ມອີ່ຫຍັງເພິ່ນເວົ້ານະ ມື້ແຫ່ເຂີຍນະແມ່ນ 200,000 ແລ້ວກະໂອ ຂັນທີ່ເຮົາໃຊ້ຕັກບາດນັ້ນແມ່ນ 400,000 ບໍ່ຮຽງຊື້ ແລ້ວກະມີເຫຼົ້າອີກ 20 ລິດ ແລ້ວກະມີເຂົ້າ 50 ໂລ. ແລ້ວບັດນີ້ຄືຂອງຢູ່ຂອງກິນທຸກຢ່າງນີ້ ບໍ່ຮຽງກັບສາວມອນເປັນຄົນຊອກຄົນຫາຊື້ ປາ 50 ໂລ ທີ່ກຽມໃນມື້ດອງນັ້ນ ໂອ້ ຫຼາຍສິ່ງຫຼາຍຢ່າງພີ່ນ້ອງເອີຍ ຫຼາຍໆແລ້ວກະຫຼາຍຮ້ອຍລ້ານຢູ່. ຖາມວ່າບໍ່ຮຽງມີບໍ່? ກະບໍ່ມີພີ່ນ້ອງເອີຍ ແຕ່ເຮັດແນວໃດ? ແນວໜຶ່ງກໍຢາກໄດ້ເມຍແດ່ ນີ້ແຫຼະ ຫຼາຍຄົນເວົ້າວ່າເປັນຫຍັງບໍ່ຮຽງຄືບໍ່ເອົາເມຍ ອາຍຸສ່ຳນີ້ແລ້ວ ບາງຄົນຈະຈົນໄດ້ລູກໄດ້ຫຼານນະ. ເຮົາກະເລືອກຄົນທີ່ເໝາະສົມຫັ້ນນະ ແບບວ່າຄົນທີ່ຢູ່ນຳເຮົາໄດ້ ຢູ່ນຳເຮົາແລ້ວມີຄວາມສຸກ ຢູ່ນຳເຮົາແລ້ວເຮົາສະບາຍໃຈແບບນີ້ນະ. ຄືສາວມອນກະໂອເຄກັບບໍ່ຮຽງຢູ່ ທຸກຢ່າງກະເຂົ້າກັນດີ ແຕ່ບໍ່ຮຽງກະເມື່ອຍນຳຫຼາຍສິ່ງຫຼາຍຢ່າງນີ້ແຫຼະ ແຕ່ເຮັດແນວໃດ ມັກຮັກກັນແລ້ວຊິປະກະອີ່ຕົນນັ້ນນະ ກໍເລີຍເອົາກັນໄປສູ້ກັນໄປຫັ້ນແຫຼະ ເປັນໜີ້ເປັນສິນກະຢ່າມັນພີ່ນ້ອງເອີຍ ຄ່ອຍຫານຳຫຼັງ ຖ້າເຮົາບໍ່ຕາຍຈັກມື້ໜຶ່ງເຮົາກໍຕ້ອງໄດ້. ດຽວນີ້ຮູ້ສຶກແບບກະວົນກະວາຍໄປເບິດນະ ກົດດັນແຮງ ຫຼາຍສິ່ງຫຼາຍຢ່າງ ວ່າບໍ່ແພງກະແພງ ແຕ່ເຮັດແນວໃດ ເຮົາກະ ສຳວ່າເຮົາສູ້ໄດ້ສ່ຳນີ້ແລ້ວ. ເອົາ ພີ່ນ້ອງ ສຳລັບຄລິບວິດີໂອນີ້ກະຂໍຈົບໄວ້ພຽງສ່ຳນີ້ກ່ອນ. ກ່ອນອື່ນກະຂໍຂອບໃຈພໍ່ແມ່ພີ່ນ້ອງທຸກຄົນທີ່ເປັນກຳລັງແຮງໃຈໃຫ້ບໍ່ຮຽງເດີ. ຖ້າຕິດຕາມໃນ EP ງານຄໍມື້ອື່ນແຫຼະພີ່ນ້ອງເອີຍ. ຂໍຂອບໃຈ. ບາຍ.